ນ້ອງເອີຍເນາະ ເສົາເພິ່ນກໍມາເປັນທີ່ຮຽບຮ້ອຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເກົ້າເສົາ ພີ່ນ້ອງເອີຍເນາະ. ມັນຊິທາງໜ້າມັນຊິສັ້ນຫັ້ນນະ ໂຕຫົກຫັ້ນມັນຊິສູງ. ບາດນີ້ເຮົາໄດ້ເສົາແລ້ວ ຍັງໂຕໄມ້ ພວກໄມ້ໂຄງມັນບາດນີ້ເນາະ. ແມ່ນ ໄມ້ເສັ້ນ ທັງລຸ່ມທັງເທິງ. ແມ່ນ ໄມ້ເສັ້ນຄົບເລີຍແຫຼະ. ໄມ້ເສັ້ນທາງອາຈານໄລ່ວ່າຕົກຢູ່ ອັນນ່າ 55 ເຊັນ. 55 ເຊັນ. ແມ່ນ. ທາງໃກ້ແລ້ວບາດນີ້ເນາະ. ເປັນຄໍນີ້ແຫຼະ ດິນນີ້ກໍດີ ແມ່ກໍຄິດວ່າພັກລັດຂໍລະຫະຊ່ວຍຫັ້ນນະ. ອັນນີ້ດິນນີ້ໄດ໋. ຊ່ວຍລະບາດນີ້ນັ້ນ ແມ່ລະຂໍນຳເພິ່ນຈັກສອງລົດ ດອກວ່າ ຂໍໃຫ້ຖົມໃຫ້ລູກນະ ເພິ່ນວ່າບໍ່ໄດ້ ຢ້ານຜິດທາງການ ຢ້ານຜິດທາງການ. ອໍ ບໍ່ໄດ້ກໍຄືເພິ່ນກໍຢາກໃຫ້ຢູ່ ເອົ້າ ບັດດິນເຮົາເພິ່ນກໍບໍ່ໃຫ້ເນາະ. ອັນນີ້ແມ່ນແທນທີ່ມັນກໍພໍໃຫ້ ດິນກໍດິນເຮົາ ເນາະ. ເຮົາ ໂອ້ ແລ້ວໃຫ້ທາງລູກນີ້ຂໍຄວາມຊ່ວຍເຫຼືອເບິ່ງອີກ ຢ້ານວ່າແມ່ນີ້ມັນ ເອີຍ ໂທ້ເນາະ ແມ່ຕູ້ ດີໃຈບໍ່? ດີໃຈ. ມາຢ້ຽມເບິ່ງແມ່ຕູ້ເພິ່ນກ່ອນວ່າເປັນແນວໃດເດ້ ວ່າບໍ່ໄດ້ມາຫຼາຍມື້ແຫຼະ. ນີ້ແຫຼະພີ່ນ້ອງເອີຍ ມາອີກວັນນີ້ລົດມຸງແລ້ວແຫຼະເນາະ. ຫຼັງຄານີ້ມຸງເອງບໍ່ນີ້? ມຸງເອງ. ເຮັດເອງເລີຍ. ຍັງບໍ່ໄດ້ລົບ. ໂອ້ຍເນາະ ລົບບໍ່ໄດ້ດອກ ປະໃຫ້ກ່ອນ. ມຸງເອງເລີຍພີ່ນ້ອງເອີຍ ຂັງໄວ້ ແອ້ມຄັກແນ່. ແຈ້ງບໍ່? ໄຟແຈ້ງຢູ່ບໍ່? ແຈ້ງ. ແຈ້ງຄັກເນາະ. ຂຶ້ນມາໄດ້ຮຸ່ງເລີຍ. ຮຸ່ງເລີຍ. ໄດ້ປິດເອງຢູ່ບໍ່? ແມ່ປິດ ເຖິງຫາແມ່ຈະປິດກໍປິດ. ບາດນີ້ກໍແມ່ຊິບໍ່ປິດນີ້ ຢ້ານເຂົາມາໂຈມເອົາໄປກໍບໍ່ຮູ້ເມືອ ຈຳເປັນ. ພີ່ນ້ອງເອີຍເນາະ ເປີດພາບເປີດຄລິບມາມື້ນີ້ພີ່ນ້ອງເອີຍ ປາດໂທ້ເນາະ ລົດເຕັມບ້ານເຕັມເຮືອນພີ່ນ້ອງເອີຍ ໝ່ອງຢູ່ໝ່ອງເຊົາຂອງທາງອັນແມ່ຕູ້ຄູນ. ໂດຍ ສະບາຍດີອາຈານ. ເຈົ້າ. ໂດຍ ສະບາຍດີ. ນີ້ແຫຼະອາຈານວ່າ ປະມານນີ້ ບໍ່ໃຫ້ ອັນໄຮ່ນີ້ບໍ່ ທີ່ວ່າເຮົາຊິເຮັດ ເຈົ້າ ເຮືອນໃຫ້ເພິ່ນນະ? ແມ່ນ. ໄຮ່ໂຕນີ້ເນາະ. ແມ່ນ. ແຕ່ຕ້ອງໄດ້ຖົມດິນກ່ອນເນາະ. ຮະ? ແຕ່ຕ້ອງໄດ້ຖົມດິນກ່ອນຫວາ? ບໍ່ຖົມ ຖົມຫຼັງກໍໄດ້. ບໍ່ຖົມ ບໍ່ຖົມກໍໄດ້ບໍ່? ແມ່ນ ເຮົາຖົມຫຼັງ. ແປວ່າເຮົາເຮັດປຸກຂຶ້ນກ່ອນແລ້ວ ເຮົາຈັ່ງເອົາມາໃສ່ນຳຫຼັງຊີ້ບໍ່? ແມ່ນ. ອໍ ໂດຍ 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 ໄຮ່ໂຕນີ້ເນາະ. ແມ່ນ. ມັນເປັນດິນຂອງລາວເອງເນາະ. ດິນນີ້ເພິ່ນວ່າ ໂຕນັ້ນເພິ່ນຊິເອົາໂຕນັ້ນ ລູກເພິ່ນ ເພິ່ນຊິໃຫ້ເບື້ອງນັ້ນ ປ່ຽນກັບລູກເພິ່ນ ແລະໃຫ້ມັນໄລ່ມານີ້ເລີຍ ເພິ່ນເວົ້າ. ອໍ ໄລ່ຍາວຊີ້ເລີຍ. ໄລ່ ແປວ່າດິນນີ້ຈ້ຳຮອດເຮືອນໂຕນັ້ນ. ອໍ ແປວ່າ ຂອງເພິ່ນໝົດ ຍາວຊີ້ເລີຍ ໃຫ້ລູກເບື້ອງນັ້ນເລີຍ. ອໍ ບໍ່ເປັນຫຍັງດອກເພິ່ນແນວ ກໍໃຫ້ເພິ່ນຄຸຍກັນເນາະ. ຂອງດິນກໍດິນລາວ. ຊິໃຫ້ກໍໄດ້ກັນ ແລ້ວແຕ່ລາວປັນ. ໂດຍ ໂດຍ ອັນເສົາຄົບແລ້ວບໍ່? ຄົບແລ້ວ ເກົ້າ ຄົບແລ້ວເນາະ. ເກົ້າແລ້ວ ໂຕທາງໜ້າຫັ້ນຊິສັ້ນ ມັນຊິສັ້ນເດ້ ໂຕເຮົາເກາະອອກໄປ ມັນທົດລົງອີກແມ່ນບໍ່? ແມ່ນ. ແຕ່ວ່າໄດ້ສອງຫ້ອງ. ຄວາມຍາວນະ ໂຕທາງໜ້ານະ ຊິສອງ ອັນມັນຈະຕົກຢູ່ 2 ແມັດປາຍ. ອໍ 2 ແມັດປາຍ ແຕ່ວ່າທັງ ແຕ່ວ່າອີກຫົກເສົານະ ສູງຄືເກົ່າບໍ່ ຫຼືວ່າ? ແມ່ນ ສູງ. ໂຕຍາວຈັກເສົາເກາະ? ຫົກ ເດ້ນີ້ ອັນນີ້ຄືໄມ້ແກ່ ໂດຍ ເຮົາເຮັດແລ້ວຈະງາມເນາະ. ໂອ້ ອັນນີ້ເປັນໄມ້ເຊືອກເນາະ. ແມ່ນ. ໂຕນີ້ງາມຄັກອີ່ຫຼີພີ່ນ້ອງເອີຍ. ບໍ່ ມັນກໍງາມ ເຈົ້ານາຍເຈົ້າເບິ່ງ ເຮົາເຮັດຈັ່ງໃດງາມ ມັນກໍປົນກັນເນາະ. ແມ່ນ. ປັບປົນກັນໄປ ເພາະວ່າມັນຈະໄມ້ແກ່ນເດ້ນີ້. ໄມ້ແກ່ນເນາະ. ໄມ້ເຊືອກກໍຖືວ່າໂອເຄຢູ່ເນາະ. ໂອ້ ໄມ້ຂະຍຸງລາວ. ໄມ້ຂະຍຸງລາວເດ້ນີ້. ສະບາຍດີບໍ່ຈິດ? ໂດຍ ໂດຍ ມາເບິ່ງເສົາກ່ອນເນາະ. ພີ່ນ້ອງເອີຍເນາະ ເສົາເພິ່ນກໍມາເປັນທີ່ຮຽບຮ້ອຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເກົ້າເສົາພີ່ນ້ອງເອີຍເນາະ. ມັນຊິທາງໜ້າມັນຊິສັ້ນຫັ້ນນະ ໂຕຫົກຫັ້ນມັນຊິສູງ. ບາດນີ້ເຮົາໄດ້ເສົາແລ້ວ ຍັງໂຕໄມ້ ພວກໄມ້ໂຄງມັນບາດນີ້ເນາະ. ແມ່ນ ໄມ້ເສັ້ນ ທັງລຸ່ມທັງເທິງ. ແມ່ນ ໄມ້ເສັ້ນຄົບເລີຍແຫຼະ. ໄມ້ເສັ້ນທາງອາຈານໄລ່ວ່າຕົກຢູ່ ອັນນ່າ 55 ເຊັນ. 55 ເຊັນ. ແມ່ນ. ໂອ້ ໂຕສັ້ນໂຕຍາວນະ ຄົບ ມັນຈະມີ ໂຕສັ້ນ ຢູ່ໃນເຊັດນັ້ນເລີຍ. ແມ່ນ. ຕົກເປັນເງິນໄລ່ເບິ່ງນະບໍ່? ຍັງ ຍັງບໍ່? ຍັງ. ອໍ ແລ້ວຍັງແຈ້ງບອກກໍໄດ້ເດີ. ແມ່ນໆ ແຈ້ງກຳລັງກໍໄດ້. ໂຕນີ້ເຮົາແບບວ່າຊອຍມາເລີຍເນາະ ຊອຍເອົາໄມ້ມາເລີຍ. ແມ່ນ. ກໍຖືວ່າເປັນເສັ້ນເລີຍ. ມີແຕ່ວ່າເອົາໄມ້ໂຕມັນມ້ອນບໍ່ກິນນັ້ນແຫຼະເນາະ. ໄມ້ກຸ້ງໄມ້ສາກ. ເຮົາເປັນຫ່ວງແຕ່ໂຕນີ້ແຫຼະພີ່ນ້ອງເອີຍ. ເຮົາຊອຍມາກໍເອົາຕາກແດດໄວ້ຈັກອາທິດໜຶ່ງເນາະ ກໍຍັງໄຄກວ່າພີ່ນ້ອງ ເພິ່ງແດດໄວ້ໃຫ້ມັນແຫ້ງແດ່ນະ. ຈັ່ງກໍໃຫ້ລູກສິດອາຈານເຮັດ. ອາຈານກໍບໍ່ຄ່ອຍວ່າງດອກ. ໄປຊ່ວຍໃຫ້ເພິ່ນ ໃຫ້ເພິ່ນໄປຫາມາເນາະ. ອັນນີ້ເຮົາຕ້ອງລອກກາບບໍ່ ບໍ່ຈິດ? ເອົາອອກ ເອົາອອກ ອອກເນາະ ມັນຈະງາມເນາະ. ແມ່ນໆ ເອົາອອກ. ເພາະວ່າເສົາເຮົາມັນໃຫຍ່ຢູ່ເດ້ ເຮົາລອກອອກແລ້ວກໍຈັ່ງອັນນັ້ນ. ດຽວຂີ້ເຂັບມັນງອກເຂົ້າ. ອໍ ໂຕ ບາດນີ້ ເສົາໃຫຍ່. ໄອ້ຕູ້ລາວກໍໃຫ້ຊິ ໂອ້ ໝັ້ນຍືນຄືໄມ້ເຊືອກອີກແລ້ວບາດນີ້. ເຊືອກບໍ່ເນາະ ໜຽວໝັ້ນ. ໄມ້ຂະຍຸງລາວ ໄມ້ຂະຍຸງລາວ. ແກ່ນ. ຄັກໆໆ. ແກ່ນມັນລ້ວນ. ແມ່ນໆ ກໍໂອເຄຢູ່ ເພາະວ່າສ່ວນຫຼາຍກໍເຫັນເພິ່ນເຮັດຫຼັກຮົ້ວຫຼັກແຄນີ້ ກໍໄດ້ໄມ້ເຊືອກນີ້ກໍໂອເຄແຫຼະ. ໂອ້ ເພາະວ່າມັນແກ່ນເດ້ ມັນເປັນໄມ້ແກ່ນ. ແກ່ນແລ້ວປວກກໍບໍ່ກິນອີກ ໄມ້ເຊືອກ. ກໍໄດ້ຢູ່ພີ່ນ້ອງເອີຍເນາະ. ກໍເຫັນທາງພໍ່ເຖົ້າເປັນຫຍັງເພິ່ນເອົາໄປເຮັດຢູ່. ໂຕນີ້ ໄມ້ໂຕນີ້ ເຄີຍເຫັນຢູ່ໂຕນີ້. ໂອ້ ຮ້ານອາຈານຢູ່ໃຕ້ມີແຕ່ໄມ້ເຊືອກໝົດ. ອັນນັ້ນໃຫ້ຄັກແລະແຊ່ນ້ຳ. ບໍ່? ແມ່ນ ອາຈານເຮັດຢູ່ເນາະ. ທາງເພິ່ນເຮັດມາຮອດພີ້ແຫຼະເນາະ. ແມ່ນ. ພີ່ນ້ອງເອີຍ ມີແຕ່ວ່າດິນ ແລ້ວກໍຕາມທາງອາຈານເວົ້າເນາະ. ແມ່ນໆ. ຊິຫຍັບມາພີ້ໃຫ້ມັນມີເດີ່ນທາງໜ້າ. ບໍ່ໃກ້ທາງປານໃດ. ວ່າແລ້ວກໍມັນກໍບໍ່ໄດ້ເຖິງຂັ້ນວ່າແບບວ່າ ແບບມັນຈົນນັ້ນເກີນໄປນະ ວ່າແລ້ວກໍເນາະ. ແມ່ນໆ ໃຫ້ມັນມີເດີ່ນ ເດີ່ນບ້ານນະ. ຫຼືວ່າເຮົາບໍ່ໄດ້ຂຸດ ແຕ່ວ່າເວລາເຮົາຍໍເສົານີ້? ຂຸດແດ່ຈັກໜ້ອຍ ເພາະວ່າຊິໄດ້ເອົາຊີມັງຮອງນະ. ອໍ ແຕ່ວ່າຊີມັງຮອງເລີຍ ຮອງຈຸດນີ້ເລີຍ ຊິເອົາຊີມັງສອບໜຶ່ງ. ບໍ່ໄດ້ຮອງຖານມັນນັ້ນເນາະ. ແມ່ນໆ ແຕ່ຂຸດຈັກໜ້ອຍນະ. ຂຸດຫວ່າງໜ້ອຍໜຶ່ງ. ແມ່ນ. ພອກເພິ່ນເນາະ. ຂຸດສີ່ແຈ. ພໍດີໄດ້ພອກເພິ່ນເນາະ. ເພາະວ່າເຮົາຊິຈັບອັນນັ້ນເດ້ ຈັບນຳຖຽງຫັ້ນເດ້. ດຽວວ່າຈະຂຶ້ນແບບບ້ານໃຫ້ເບິ່ງພີ່ນ້ອງເນາະ. ມື້ນັ້ນນະຄືຂຶ້ນເປັນຕົວຢ່າງແບບວ່າ ຊິເຮັດເຮືອນໃຫ້ລາວຊີ້ນະ. ແມ່ນ. ແຕ່ວ່າດຽວເຮົາມີແບບໃຫ້ເບິ່ງຢູ່ ມື້ນີ້ກໍໄດ້. ກໍມີແຕ່ວ່າຊິມັກແບບໃດ ແລ້ວກໍສົ່ງແບບມາ. ໂດຍ ກໍເຮັດຕາມແບບອາຈານ. ເຮັດຕາມອາຈານ. ແຕ່ມັນຕາມມັນເລີຍ ແຕ່ວ່າເຮົາຍັງບໍ່ທັນ ວ່າແລ້ວກໍເຮົາເກາະອອກມາຊີ້ກ່ອນຊີ້ນະ ເກາະເກີຍອອກມາແລ້ວກໍໂຕຊານໂຕຫຍັງເຮົາຈັ່ງນຳຫຼັງກໍໄດ້ດອກເນາະ. ແມ່ນ. ແຕ່ວ່າເກົ້ານີ້ ເກົ້າເສົານີ້ກໍຖືວ່າມັນມີຊານພ້ອມ. ມັນມີ ຄົບເລີຍ. ມັນອອກໄປຊີ້ຢູ່ແລ້ວນະ. ແມ່ນໆ. ເພາະວ່າປົກກະຕິເຮົາຊິເຮັດແຕ່ຫົກເສົາເດ້. ແມ່ນໆ. ບັດນີ້ມັນໂຕສາມເສົາໂຕນີ້ຄືເຮົາ ສາມເສົາຢູ່ນອກ. ເຮົາຊິໄດ້ອອກໄປຊີ້ຢູ່ແລ້ວຊີ້ນະ ໝວດນັ້ນ. ເຮືອນສອງຫ້ອງ. ແຕ່ວ່າເສົາກາງຫັ້ນບໍ່ມີ. ເປັນອັນນັ້ນ ພີ່ນ້ອງເອີຍເນາະ. ຖ້າເບິ່ງເນາະ ບັດນັ້ນ ເຮົາເຮັດພຸ້ນແຫຼະພີ່ນ້ອງເອີຍເນາະ. ຕອນນີ້ກໍຖືວ່າເລີ່ມເຊົ່າລະຄຸ້ມລາຄາກໍສ່ຳຄຸຍກັນນະບໍ່ ຫຼືວ່າຈັ່ງໃດ? ເກົ້າ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ຕ້ອງມີແຕ່ເສົາເນື້ອໆ ພີ່ນ້ອງເອີຍ ມີແຕ່ເສົາເນື້ອໆ. ໂອ້ ອາຍຸຈັກເທົ່າໃດ? ເພາະວ່າມັນກະ ບາດເຮົາຍົກຂຶ້ນ ເຮົາກໍຊິຈັດໃສ່ວ່າມັນເຂົ້າທີ່ເຂົ້າທາງມັນເອງຊີ້ນະ. ໂອ້ຍ ໄມ້ຂ້ອຍຢູ່ພຸ້ນ ຮ້ານຂ້ອຍຢູ່ພຸ້ນ ແຮງໄມ້ຄົດໄມ້ຫຍັງ ຂ້ອຍກໍຕັ້ງຂຶ້ນເລີຍງາມ ໄດ້ເດ້ໃນເຮືອນຂ້ອຍ ໄປເບິ່ງ. ວ່າແລ້ວກໍມັນຈະໄລ່ແບບມັນເອງ. ແມ່ນ. ເຮົາຊິຫັນມຸມໃສ່ເອົາ. ເອີ ໄປຍ່າງໄປເບິ່ງໃນເຮືອນອາຈານ ອາຈານມີແຕ່ໄມ້ຄົດ ອາຈານປອກອອກມາກ້ຽງ. ໄປເບິ່ງກ່ອນໃນເຮືອນອາຈານ. ໂອ້ຍ ໄດ້ແລ້ວນີ້ກໍ ພີ່ນ້ອງເອີຍເນາະ. ໄມ້ມັນກໍ ໄມ້ຊຸມື້ນີ້ມັນກໍຫາຍາກຄືເວົ້າແຫຼະເນາະ. ຫາຍາກເລີຍພີ່ນ້ອງ ໄມ້ແບບ ໄມ້ລູ ເອີຍ ແມ່ນ ໄມ້ແດງ ໄມ້ລູແທ້ບໍ່ມີເລີຍແຫຼະຊຸມື້ນີ້ເນາະ. ມີກະ ມັນກະ ມີ ເຮັດເນາະ ໄມ້ດູເນາະ ເອົາໄປຂາຍ. ໄມ້ມັນແພງໂຕນັ້ນນະ ໄມ້ລາຄາແພງ ຄ່າໂຕມັນສູງໂຕນະ ຕ້ອງບໍ່ໄດ້ແລ້ວ. ອັນນີ້ທີ່ອາຈານໄດ້ສັ່ງອັນຈຸນັ້ນນະ ສັ່ງອັນລູກລ້ຽງໄປເອງນະ. ຖືວ່າຄັກຢູ່ ມັນຫາຍາກເນາະອາຈານເນາະ. ໄປຊະ ມີແຕ່ເຂົ້າຮົ່ມຊະກ່ອນ ໄປ. ເຮົາກະດຽວຊິຈ່າຍເງິນໃຫ້ມື້ນີ້ເລີຍແຫຼະອາຈານເດີ. ອັນນັ້ນກໍລົມກັນ ໂອ້ ວ່າຊິໃຫ້ເຮັດເລີຍບໍ່ ຫຼືວ່າແນວໃດ? ດຽວ ວ່າທາງ ດຽວເຮົາເອົາເຄື່ອງ ຊິມາເຮັດບໍ່ ຫຼືວ່າແນວໃດ? ເອົາເຄື່ອງມາກ່ອນອາຈານ. ດຽວເອົາອາຈານນັ້ນ ດຽວເຮົາຮູ້ແລ້ວຄຸ້ມລາຄາໂຕເຄື່ອງໄມ້ເນາະ ບໍ່ຈິດ ເຄື່ອງໄມ້ແລ້ວກະກັບແປ້ນພ້ອມແຫຼະເນາະ. ແມ່ນ. ແປ້ນນີ້ ອັນ 4 ແມັດ 4 ແມັດ 4 ແມັດ ເກາະມາຢູ່ ເພາະວ່າເອົາຕາມທາງອາຈານເພິ່ນໄລ່ໄວ້ໃຫ້ແລ້ວກະ ເຄື່ອງມາຄົບແລ້ວກະເຮົາຈັ່ງ ບັດຕານຊິເຮັດ ເຮົາຈັ່ງຊິແຈ້ງເພີ່ມເຕີມອີກວ່າຊິຈະເຮັດຈັ່ງໃດຊີ້ນະ. ໂດຍ ມາຂອບໃຈທາງອາຈານເພິ່ນນຳ ພີ່ນ້ອງເອີຍ ເພິ່ນກະເປັນຜູ້ແລ່ນຫາໄມ້ຫາຕອກມາໃຫ້ເນາະ ຊ່ອຍກັນທາງກັບທາງປະຕູລາວ. ໂຕ ສະບາຍດີທາງວ່າສະດີ ຫຍັງນີ້ ໄພຫຍ້າບໍ່ນີ້? ຫຍ້າເພິ່ນນີ້. ຂໍອະໄພບໍ່ເປັນດອກ. ໄພບໍ່ເປັນບໍ່? ຂໍອະໄພໄວ້ ຂ້ອຍມານັ່ງ ໂດຍ ເນາະ ດຽວເຂົ້າຫາປະຕູລາວກ່ອນເດີ. ໂດຍ ພີ່ນ້ອງເອີຍ ປະຕູ ສະບາຍດີ. ໂທ້ ພີ່ນ້ອງເອີຍ ປະຕູມານັ່ງຢູ່ພີ້ເປັນຫຍັງ ມັນຄືແບບແຫຼດໆແທ້. ໂທ້ ບໍ່ໄດ້ມາຫາແມ່ຕູ້ເພິ່ນຫຼາຍມື້ເຕີບເນາະ. ງຽບໄປຫຼາຍມື້ເຕີບເນາະແມ່ຕູ້ເນາະ. ໄປທາງໃດເດ້ວະນັ້ນເນາະ? ບໍ່ໄດ້ໄປທາງໃດໃດ. ຢູ່ໃນເຮືອນນີ້ແຫຼະ. ແມ່ຕູ້ຢູ່ເຮືອນເນາະ. ໄດ້ຢູ່ດອກ ຢູ່ເຮືອນຢູ່ຫຍັງກະໄດ້ຢູ່ໄດ້ກິນກະມີຢູ່ເນາະ ຊ່ວງນີ້ກະໄດ້. ເພິ່ນມາເຮັດທາງໃກ້ແລ້ວບາດນີ້ເນາະ. ເພິ່ນຂໍນີ້ແຫຼະ ດິນນີ້ກໍດີ ແມ່ກໍຄິດວ່າພັກແລະລັດຂໍລະຫະຊ່ວຍຫັ້ນນະ. ອັນນີ້ດິນນີ້ໃດ? ຊ່ວຍລະບາດນີ້ນັ້ນ ແມ່ລະຂໍນຳເພິ່ນຈັກສອງລົດດອກວ່າ ຂໍໃຫ້ຖົມໃຫ້ລູກຫັ້ນນະ. ເພິ່ນວ່າບໍ່ໄດ້ ຢ້ານຜິດທາງການ ຢ້ານຜິດທາງການ. ອໍ ບໍ່ໄດ້ກໍຄືເພິ່ນກໍຢາກໃຫ້ຢູ່. ເອົ້າ ບັດດິນເຮົາເພິ່ນກໍບໍ່ໃຫ້ເນາະ. ອັນນີ້ແມ່ນແທນທີ່ມັນກໍພໍໃຫ້ ດິນກໍດິນເຮົາ ເນາະ. ເຮົາ ໂອ້ ແລ້ວໃຫ້ທາງລູກນີ້ຂໍຄວາມຊ່ວຍເຫຼືອເບິ່ງອີກ ຢ້ານວ່າແມ່ນີ້ມັນ ເຮົາກໍຂໍນຳສອງລົດ ຈັກສອງລົດນີ້ກໍພໍແລ້ວເນາະ ປະຕູ ກໍພໍແລ້ວ. ເຮົາກໍບໍ່ໄດ້ວ່າຊິເອົາຫຼາຍ ຫຼວງຫຼາຍນະ ຊິເອົາຫຼວງເອົາ ຫຼາຍ ດິນບັດດິນເຮົາບາດນີ້ ໃກ້ກໍບໍ່ໃກ້ນະ ຄັນເວົ້າແລ້ວກໍ ທໍ່ວ່າມາຖົມນີ້ ທໍ່ເພິ່ນເຫັນນັ້ນແຫຼະ ເນາະ. ຊື້ດິນກໍດິນເອງ ຄັນເວົ້າແລ້ວກໍດີ. ໂອ້ຍ ຄັນເພິ່ນໃຫ້ ຫາກເພິ່ນບໍ່ໃຫ້ນີ້ຊິເຮັດແນວໃດ? ຊ່າງວ່າແທ້ເນາະບາດນີ້ ຄືບໍ່ໃຫ້ເຮົາເນາະ ປະຕູເນາະ. ເພິ່ນພັດບໍ່ໃຫ້. ບໍ່ ເຮົາກໍຢາກໄດ້ມາຖົມ ເພາະວ່າມັນສູງຂຶ້ນໜ້ອຍໜຶ່ງຊີ້ນະ. ແມ່ນແລ້ວ ຈະວ່າ ເພາະວ່າຍາມຝົນມັນຊິ ມັນຍາກ ນ້ຳອັ່ງເນາະ. ແລ້ວບໍ່ຖົມກໍຢ່າ. ຮະ? ແລ້ວມັນຍາກ ແລ້ວບໍ່ຖົມກໍຢ່າ. ໂອ້ ກໍຢາກໄດ້ໃຫ້ແມ່ຕູ້ໃຫ້ມັນສູງໜ້ອຍໜຶ່ງຫັ້ນແຫຼະ ເວລາຝົນຕົກຝົນລິນມາ ຍາມຟ້າຍາມຝົນມັນອາດຈະ ເຫັນໄດ້ ຄັນວ່າຖົມເພິ່ນ ເພາະວ່າຄັນລົດໜຶ່ງ ຄັນວ່າຂາຍກໍລົດໜຶ່ງກໍ 7-8 ແສນ ເພິ່ນວ່າ. ລົດໜຶ່ງຫັ້ນໃດ? ມັນຈະແພງເກີນຄວນ ແລ້ວໄດ້ຊິເອົາໄດ້ແມ່ວ່າ. ອໍ ທາງທີ່ດີແລ້ວແມ່ຊິຂຸດຄູນເອົາເອງ. ມີແຕ່ເຮົາໄດ້ຍິນທາງອາຈານເວົ້າກີ້ນີ້ວ່າ ເຮົາປຸກຂຶ້ນກ່ອນແຫຼະ ແລ້ວເຮົາຈັ່ງເອົາມາໃສ່ນຳຫຼັງ. ແມ່ນ. ໝ່ອງໃດມັນສູງ ໝ່ອງໃດມັນຕ່ຳ ມັນຫຍັງນະ ເຮົາຈັ່ງເອົາມາປັບແຕ່ງເອົາຊີ້ນະ. ແມ່ນ. ຂຸດຄູນເອົາເອງນີ້ແຫຼະ. ໂອ້ ມັນກໍດຽກກະເດາະແລ້ວ ກໍບໍ່ກ້າແລ້ວ ທາງນີ້ກໍດຶກກໍບໍ່ໄດ້. ບໍ່ໄດ້ກໍເພິ່ນກໍເວົ້າກັບເຮົາປານນັ້ນ ເຮົາກໍບໍ່ກ້າແຫຼະເນາະ ບໍ່ໄດ້ເນາະ. ແມ່ນ. ເພິ່ນກໍບອກເຮົາເລີຍເດ້. ມັນລົດໃຫຍ່ເນາະ ປະຕູເນາະ. ມັນລົດໃຫຍ່ມັນກະແພງແດ່ພີ່ນ້ອງເອີຍ. ໂອ້ຍເນາະ ຕອນແລກກະຈະວ່າຊິມານີ້ແຫຼະ ວ່າຄຸຍເລື່ອງດິນ ວ່າມື້ນີ້ນະ ວ່າຊິມາເຂົ້າມາຄຸຍເລື່ອງດິນແດ່ ແລ້ວກະກັບມາເບິ່ງເສົາ. ເພິ່ນກະຖືວ່າອັນນັ້ນແລ້ວພີ່ນ້ອງເອີຍ. ເສົານີ້ກະເພິ່ນຫາມາຄົບແລ້ວເນາະ. ເສົາເຮືອນເສົາຊານ. ໂອ້ ດີໃຈນຳແມ່ຕູ້ແຫຼະບາດນີ້. ເສົາເຮືອນເສົາຫຍັງກໍມາແຫຼະ. ມີແຕ່ລໍຖ້າຊະກ່ອນແຫຼະເນາະ. ເຖົ້າພຸ້ນແຫຼະແມ່ຕູ້ເອີຍ. ເຮົາກໍຈະຄ່ອຍຈັດແຈງມາ ຄ່ອຍປານນີ້ແຫຼະລູກເອີຍ. ຄ່ອຍໄປເນາະ. ຄ່ອຍເຮັດໄປພີ່ນ້ອງເອີຍ ເພາະວ່າໄມ້ ເພື່ອເພິ່ນໄປຫາໄມ້ຫາຕອກມາ ກະຊິສັ່ງ ນຳອາຈານເພິ່ນນັ້ນແຫຼະ ໄມ້ເສັ້ນໄມ້ຫຍັງກໍໄດ້ ໃຫ້ເພິ່ນຫາຈັດແຈງມາ ແລ້ວກໍມັນຄົບໄມ້ໂຄງ ແລ້ວກໍເຮົາກໍຈັ່ງວ່າກັນບັດນີ້ວ່າຊິຕັ້ງຂຶ້ນມື້ໃດເນາະ. ເຈົ້າ ຫາມື້ຫາຍາມຕັ້ງຂຶ້ນບັດນີ້. ໃຜຢູ່ດອກເວີຍ ໄມ້ເສົາກໍມາແລ້ວເດ້ ແລ້ວກໍກັບຍັງເຫຼືອແຕ່ໄມ້ບັດນີ້. ໄມ້ກໍຄືວ່າໄມ້ເຮົາກໍຢາກໃຫ້ມັນແຫ້ງຊະກ່ອນ. ຢາກໃຫ້ມັນແຫ້ງມັນຫຍັງ ເກັບເອົາໄມ້ອັນນີ້ກໍໄດ້ອີກເດ້ ຕື່ມ. ໄມ້ຫຍັງອັນນີ້ແມ່ຕູ້? ໄມ້ໃຜນີ້? ໄມ້ເສັ້ນ. ໄມ້ໃຜໂຕນີ້? ໄມ້ແມ່ນີ້ແຫຼະ. ເອີ ໂຕນີ້ແຫຼະບໍ່? ແມ່ນເບິດ. ເພິ່ນເອົາໄປເຮັດຕອກ ມີແຕ່ຕະປູ ເພິ່ນໄປຕອກ ຈັກໄປຕອກຄືຊັ້ນ ຫັກ. ເປັນຫຍັງດອກແມ່ຕູ້ ໄມ້ໂຕນີ້ກໍຊັ້ນເອົາໄວ້ເຮັດແນວໃໝ່ ເພາະວ່າເຮົາຢາກສັ່ງເອົາໂຕໃໝ່ພີ່ນ້ອງເອີຍເນາະ ໃຫ້ມັນ ເຈົ້າ ເພາະວ່າບາງເທື່ອມັນ ເຮົາຢາກເກາະຢາກຫຍັງອອກກໍຈັ່ງເອົາສ່ວນນີ້ນະ ສ່ວນຕໍ່ເຕີມມັນນະ ເຮົາເອົາໂຕນີ້ກໍໄດ້. ສ່ວນໂຕໃໝ່ນະ ສ່ວນໂຕໃໝ່ນະ ເຮົາຢາກເຮັດໂຕໃໝ່ໄປເລີຍຊີ້ນະ. ໂຕໃໝ່ນີ້ອີງຕາມເຂົາເຈົ້າຊອຍໄມ້ເສັ້ນ ເຂົາເຈົ້າຊອຍເສັ້ນໜຶ່ງ ໄມ້ 3 ແມັດນີ້ ເສັ້ນໜຶ່ງ 50. ອໍ ກະອັນນີ້ກະຈັ່ງຊິໄລ່ເບິ່ງຫັ້ນແຫຼະກັບທາງອາຈານເພິ່ນວ່າເພິ່ນຊິມູນຄ່າເທົ່າໃດ ຊິກະເລົ່າໆເບິ່ງກ່ອນວ່າຊິໝົດເທົ່າໃດ. ລູກສັ່ງຕັດນີ້ໄດ້ຫຼາຍປານໃດ? ອັນນັ້ນນະຕົ້ນລະແສນແມ່ຕູ້. ໂອ້ ຕົ້ນລະແສນ 900,000 ນະ ເກົ້າຕົ້ນ ເກົ້າຕົ້ນເດ້ ເກົ້າເສົາ. ເຂົາເຈົ້າຕັດນີ້ລະ 50. ແລ້ວເພິ່ນກະ ໂອ້ ກໍຖືວ່າ ເພິ່ນແກ່ມາ ເພິ່ນແກ່ມາ ຫຼາຍຄ່າແຮງງານເພິ່ນ ແມ່ນລູກເອີຍ. ບາງໝ່ອງລູກຊື້ແພງກວ່າຫັ້ນກໍມີ 200,000 300,000 ພຸ້ນ ຈຳນີ້. ເອີ ຖືວ່າເພິ່ນກໍຊ່ອຍກັນຢູ່ເດ້ນີ້ ຊ່ອຍກັນຢູ່. ແມ່ນ. ພີ່ນ້ອງເອີຍ ເນາະ ເພິ່ນວ່າເອົາບໍ່ ເອົາ ເຮັດແນວໃດ ງາມແລ້ວກໍງາມ ງາມແລ້ວກໍງາມເລີຍເນາະ ແມ່ຕູ້ເນາະ. ແມ່ນ ຄືວ່າແນວໃດ. ເອີ ຍັງຊິເລາະກາບມັນອອກຢູ່ ແມ່ຕູ້. ເອົາເລາະກາບເລາະຫຍັງອອກໄປ ມັນກະເຂົ້າທີ່ເຂົ້າທາງເອງມັນດອກ ບໍ່ໄດ້ນະ. ແມ່ນ. ເຮົາກໍຊິຈັດໃສ່ຕາມອັນນັ້ນມັນບໍ່ໄດ້ ມັນກໍຊິເຂົ້າລັອກເຂົ້າລອຍມັນເອງບໍ່ໄດ້ນະ. ເຮົາຍັງເລາະກາບອອກ ເລາະກາບອອກແລ້ວກະມັນຈັ່ງແບບບໍ່ແຕກນຳຫຼັງຊີ້ນະ. ມັນຍັງຊິງາມຢູ່ດອກ ໂຄງໄມ້ ເອົາໄມ້ເສັ້ນມາຫຍັງມາໃສ່ມັນກໍງາມແຫຼະພີ່ນ້ອງເອີຍ. ເອີ ເອົາແຕ່ງແລ້ວມັນຫາກຊິງາມເອງ. ແມ່ນ ແມ່ນ. ເວລາມັນມາມັນກໍຂີ້ຮ້າຍແດ່ແລ້ວ. ເອີ ດຽວມັນກໍງາມເອງເນາະແມ່ຕູ້ເນາະ. ເຈົ້າ. ເອີ ດຽວມັນກໍງາມເອງພີ່ນ້ອງ ກໍຖືວ່າກໍໄມ້ແກ່ນຢູ່ເນາະ ເສົາກໍ ໄດ້ຊ່ຳນີ້ກໍສາທຸແລ້ວລູກເອີຍ. ເອີ ໂທ້ເນາະແມ່ຕູ້ ດີໃຈບໍ່? ດີໃຈ. ເອີ ມາຢ້ຽມເບິ່ງແມ່ຕູ້ເພິ່ນກ່ອນວ່າເປັນແນວໃດເດ້ວ່າ ບໍ່ໄດ້ມາຫຼາຍມື້ແລ້ວ. ນີ້ແຫຼະພີ່ນ້ອງເອີຍ ມາອີກວັນນີ້ລົດມຸງແລ້ວແຫຼະເນາະ. ມຸງ ຫຼັງຄານີ້ມຸງເອງບໍ່ນີ້? ມຸງເອງ. ເອີ ເຮັດເອງເລີຍ. ຍັງບໍ່ໄດ້ລົບ. ໂອ້ຍເນາະ ລົບບໍ່ໄດ້ດອກ ປະໃຫ້ກ່ອນ. ເອີ ມຸງເອງເລີຍພີ່ນ້ອງເອີຍ ຂັງໄວ້ ແອ້ມຄັກແນ່ ແຈ້ງບໍ່ ໄຟແຈ້ງຢູ່ບໍ່? ແຈ້ງ. ເອີ ແຈ້ງຄັກເນາະ ເອົາຄືນມາໄດ້ຮຸ່ງເລີຍ. ຮຸ່ງເລີຍ. ໄດ້ປິດເອງຢູ່ບໍ່? ແມ່ປິດ ເຖິງຫາແມ່ຈະປິດກໍປິດ. ເອີ ບາດນີ້ກໍແມ່ຊິບໍ່ປິດນີ້ ຢ້ານເຂົາມາໂຈມເອົາໄປແລ້ວບໍ່ຮູ້ເມືອ ຈຳເປັນເປີດ ເປີດໄວ້ເລີຍ ເປີດເບິດຄືນ. ເອີ ຄັນວ່າເປີດບັດແຄ່ນີ້ເນາະ ມັນຮຸ່ງຢູ່ຫັ້ນເນາະ ມັນຮຸ່ງຢູ່ຫັ້ນເດ້ ຄັນເຂົາມາປິດ ກໍອອກນອກພຸ້ນເນາະ. ຄັນວ່າເຂົາມາປິດເອົາກໍມັນເໝາະ ແລ້ວກໍຍັງບໍ່ເວີວ່າ ອັນນີ້ ເອີ ເປີດໄວ້ ນີ້ແຄ່ນີ້ເນາະ. ເອີ ຍັງ ອັນນີ້ເອົາໄປບັດມັນມືດໂລດເນາະ. ຄັນເຂົາມາໂຈມໄປກໍຍັງວ່າມັນມືດຕຶບ ແລ້ວກໍໂວ້ ໂວ້ ແລ້ວນັ້ນນີ້ດີໆ ຈຳເປັນແລ້ວວ່າ. ໂດຍ ໄດ້ກໍອັນນັ້ນແຈ້ງແລ້ວກໍປິດ. ເອີ ເນາະ ແລ້ວກໍຊິມາຈ່າຍເງິນຄ່າເສົານຳແດ່ມື້ນີ້ ແລ້ວກໍກັບທາງບໍ່ຈິດເພິ່ນກໍມີຢູ່ໃນກິນ ໃນຄົມໃນກິນ ມາຝາກມາຕ້ອນຢູ່ ແລ້ວກໍຈັ່ງມ່ວນນຳກັນພີ່ນ້ອງເອີຍເນາະ. ພໍໄດ້ ຈັກໜ້ອຍເຮົາຊິຈ່າຍເງິນເພິ່ນ ຈ່າຍຄ່າຊຸມຄ່າເສົາໃຫ້ ແລ້ວກໍລອບມາລອບຕໍ່ໄປກໍຊິຄຸຍກັນເລື່ອງໄມ້ເສັ້ນກ່ອນວ່າຊິເບິດເທົ່າໃດ. ເຮົາກໍຄ່ອຍສົມທົບກັນພີ່ນ້ອງເອີຍເນາະ. ຖ້າວ່າມັນບໍ່ພໍຫຍັງແລ້ວກໍເຮົາຈັ່ງຊິແຈ້ງເພີ່ມເຕີມ ແຕ່ວ່າເລື່ອງຄ່າຊ່າງນີ້ຍັງບໍ່ທັນໄດ້ມີພີ່ນ້ອງເອີຍເນາະ. ແຕ່ວ່າເຮົາກໍຈະຈັດແຈງເລື່ອງໄມ້ເລື່ອງຕອກນີ້ກ່ອນ ແລ້ວຊື້ໄມ້ຊື້ຕອກ ແລ້ວກໍຈັ່ງລົມກັນວ່າຄ່າຊຸມຄ່າຊ່າງເທົ່າໃດ ເທົ່ານັ້ນເທົ່ານີ້ ແລ້ວກໍລົມກັນກັບເພິ່ນເນາະ. ເຮັດໃຫ້ແມ່ຕູ້ພໍໄດ້ຢູ່ໄດ້ເຊົາພັກ ພີ່ນ້ອງເອີຍເນາະ. ໄຄແນ່ຢູ່ຜູ້ດຽວກະເຮືອນຊານດີແນ່ ກະເຮົາໄປຫາຢູ່ຫາກິນກະໄຄແນ່ເນາະ. ເຮົາໄປຫາຢູ່ຫາກິນກະລັອກເຮືອນໄວ້ ແລ້ວໄປຫາຢູ່ຫາກິນມາ ຄ່ຳແລ້ວກະມາ. ມາໄຄແນ່ ອັນນີ້ ຍັງໄປບໍ່ໄດ້ເນາະ. ໄປບໍ່ໄດ້ແລ້ວ. ຂີ່ມ້າຂີ່ກາພັນຫຼາຍລູກເອີຍ ຄັນຊິໄປ ບໍ່ກ້າເນາະ. ເຈົ້າຊິໄປຫາໃນໃສ ມ້າເຈົ້າຊິນຳໃຜ ເຈົ້າບໍ່ເຫັນເລີຍ. ແລ້ວກະ ແລ້ວ ເມື່ອຍມາຫຼາຍ ເມື່ອຍມາຫຼາຍແລ້ວກະພັກຜ່ອນນຳບັດນີ້. ບັດນີ້ກໍຊ່ຳວ່າລູກໃຫ້ພັກຜ່ອນເລີຍແຫຼະ ລູກເອົາເຄື່ອງມາໃຫ້ເຝົ້າແລ້ວ. ພັກຜ່ອນແດ່ເນາະ. ຈຳເປັນກໍພັກຜ່ອນນີ້ແຫຼະ. ໂອ້ຍ ແລ້ວກໍຢູ່ບໍ່ໄດ້ເດ້ເນາະ ບໍ່ມີກິນເນາະ. ຕະກີ້ນະມັນຢູ່ບໍ່ໄດ້ແລ້ວ ບ້ານຄັນບໍ່ໄປກໍບໍ່ໄດ້ກິນ. ເອີຍ ທ້ອງບັດຢາກຢູ່ເນາະບັດນີ້. ທ້ອງບັດຢາກ. ທ້ອງບັດຢາກຢູ່ ບັດເຈົ້າກໍຕ້ອງໄດ້ໄປເນາະ. ຕ້ອງໄດ້ໄປ. ໂອ້ຍ ພີ່ນ້ອງເອີຍ ເອົາ ດີມຸກດີໃຈນຳແມ່ຕູ້ເພິ່ນຫຼາຍໆ ທາງລູກກໍໄດ້ເນາະ. ເຮົາກໍຊິຈັກໜ້ອຍພຸ້ນແຫຼະພີ່ນ້ອງ ຈະຊິຈ່າຍເງິນນຳເພິ່ນ ກໍຂອບມຸກຂອບໃຈທາງອາຈານເພິ່ນຫຼາຍໆເນາະ. ເຈົ້າ ເພິ່ນກໍຊ່ອຍ ເພິ່ນກໍເນາະ ເຕັ້ນແລ່ນນັ້ນນີ້. ກໍບໍ່ປະໝາດໄດ້ ລົງທະບຽນກໍນອນເຮືອນເພິ່ນ. ໂອ້ ເນາະ ຖືວ່າທາງອາຈານເພິ່ນກໍໃຈດີຂະໜາດ ຫາໄມ້ຫາຕອກ ຫາໄມ້ຫາຕອກ ຊ່ອຍລາວກໍເນາະ. ອັນນັ້ນ ໂອ້ ຊ່ອຍ ຍັງມາຊ່ອຍຢູ່ ໃຫ້ເພິ່ນມາຊ່ອຍແລ້ວ ເຮົາກໍບໍ່ຫານຫັ້ນນະ. ອັນນີ້ເພິ່ນກໍນັ່ງຢູ່ທາງຫຼັງຫັ້ນເດ້ ທາງຫຼັງຈານ. ລາວກໍໃຈດີພີ່ນ້ອງເນາະ ຊ່ອຍຊ່ຳຊ່ອຍໄດ້ເພິ່ນກໍໄດ້ເນາະ. ຊ່ອຍຊ່ຳຊ່ອຍໄດ້ ບ້ານເມືອງກໍຊ່ອຍຊ່ຳຊ່ອຍໄດ້. ຄວາມຢູ່ຄວາມກິນກໍເຂົາກໍກິນພຽງແນວນັ້ນແນວນີ້ ມີຢູ່ ເທື່ອກໍມາເອົາເດີ ໃຫ້ກິນເນາະ. ບໍ່ກິນ ຜູ້ລາງ ມື້ນີ້ກິນແລ້ວບໍ່ເຂົ້າມື້ນີ້ ໄດ້ຫຍັງກິນ? ກິນແລ້ວມື້ນີ້ ໄດ້ຫຍັງກິນແມ່ຕູ້? ກິນປາ ໜຶ້ງປາ. ບໍ່ໜາວບໍ່ໄດ້ແລ້ວວ່າ ນອນແຕ່ບັດນີ້ ອຸ່ນຢູ່ວ່າ? ໜາວບໍ່ໄດ້ແລ້ວ ອຸ່ນແລ້ວ ຜ້າຫຸ້ມກໍໄດ້ແລ້ວ. ຜ້າຫຸ້ມບໍ່ໃຫຍ່ເນາະ. ອຸ່ນໂລດແຫຼະ. ຜ້າຫຸ້ມບໍ່ໃຫຍ່ຕິແມ່ຕູ້ ບໍ່ໜາວແລ້ວເນາະ. ຜ້າຫຸ້ມແພ້ແລ້ວເນາະ. ຜ້າຫຸ້ມແພ້ແລ້ວເດ້. ຄັນຍາມຮ້ອນນີ້ ຮອດຕຸ້ມບໍ່ໄດ້ເລີຍເນາະ ຜ້າຫຸ້ມເນາະ. ບັດຍາມຮ້ອນນີ້ເດີ ໄປແລ້ວ ຄັນຍາມຮ້ອນນີ້. ຜ້າຫຸ້ມຕົວໃຫຍ່ເດ້ພີ່ນ້ອງເອີຍ. ໂອ້ຍເນາະ ວິດຢູ່ບໍ່ລະ ເວລານອນກໍວິດ ວິດແຂ້ງວິດຂາຢູ່ບໍ່ລະ? ນອນກໍໄດ້ ຄົດໄປ ເວລານອນກໍວິດຢູ່ ລາງເທື່ອກໍພົ້ນແດ່ແລ້ວຕີນ ຄັນມັນພົ້ນໄປກໍຄົດເຂົາ. ໂອ້ ມັນພົ້ນແລ້ວກໍຄົດເຂົາ. ບໍ່ໄດ້ກໍເຮືອນກໍພໍດີ ພໍດີວ່ານອນແບບຄົດນັ້ນຢູ່ແລ້ວເນາະ. ໂອ້ຍ ພີ່ນ້ອງເອີຍ ເອົາ ດຽວຈະລົມກັນໃໝ່ເນາະ ແມ່ຕູ້ເນາະ. ເຈົ້າ ດູດຽວຜູ້ໃດຕິດຕາມໃນຄລິບຕໍ່ໄປ ດຽວເຮົາຊິຈ່າຍເງິນຄ່າເຊົ່າພີ່ນ້ອງເນາະ. ເຈົ້າ ທີ່ເຮົາຈະຈ່າຍເງິນຄ່າຊົງຄ່າເຊົ່າເພິ່ນກ່ອນ ແລ້ວກະ ແມ່ນ ຈະໃຫ້ແມ່ຕູ້ຂອບຄຸນຜູ້ໃຫຍ່ເພິ່ນ ທາງຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍໆເຂົ້າມາແຫຼະພີ່ນ້ອງ. ແຕ່ເຮົາຈັ່ງ ພຸ້ນແຫຼະ ຄລິບໜ້າພຸ້ນແຫຼະເນາະ. ມື້ນີ້ກໍມາອັບເດດຖາມໄຖ່ທາງແມ່ຕູ້ກ່ອນ. ບໍ່ໄດ້ມາຫຼາຍມື້ຫຼາຍວັນກະຄິດຮອດຢູ່ບໍ່ແມ່ຕູ້? ແມ່ກໍດີໃຈ ຂ່າວວ່າລູກຊິມາແລ້ວກໍດີໃຈ. ເພາະວ່າຫຼາຍມື້ແລ້ວເດ້ເນາະ ຕັ້ງແຕ່ມາແຈ້ງຂ່າວດີເລື່ອງເຮືອນພຸ້ນເນາະ. ມາແຈ້ງກໍວ່າຢາກສາວມາກ່ອນ ແລ້ວຈັ່ງຊິຂຶ້ນໄປວ່ານະ. ເອົາໃຫ້ສາວມາກ່ອນ ເພາະວ່າເຮົາກໍສັ່ງເພິ່ນໄວ້ເດ້ ສາວມາແລ້ວເຮົາກໍຈັ່ງຂຶ້ນມາ ແລ້ວກໍຈ່າຍເງິນຈ່າຍຄຳເພິ່ນເລີຍຊີ້ນະ. ເຮົາກໍຂຶ້ນມາກໍໄຄແນ່ ມັນກໍເດີນທາງມາໄກເຕີບໄດ໋ພີ່ນ້ອງເນາະ. ໄກເຕີບ ເພື່ອຊິມາຮອດນີ້ກໍມາຕັ້ງແຕ່ເຊົ້າບໍ່ໄດ້ປະຕູ ກຳລັງຮອດນີ້. ໂອ້ຍເນາະວ່າ ບໍ່ແມ່ນໄກ. ເພື່ອຊິຮອດເນາະ ແຕ່ເຊົ້າເພື່ອຊິຮອດ. ພໍແຮງພຸ້ນ ແຕ່ວ່າມາທາງລຽນໄດ້ໜຶ່ງຊ່ຳນີ້ ໄດ້ນະ. ໂອ້ ທະຫານ ທະຫານໄດ້ບໍ່ເຈົ້າ? ຊິແມ່ນ. ເອົາ ດຽວຈັ່ງລົມກັນໃໝ່ເນາະ ປະຕູເນາະ. ໂດຍ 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 ຂອບໃຈຫຼາຍໆເດີ ປະຕູເດີ. ພີ່ນ້ອງເອີຍ ຈັກໜ້ອຍຊິຈ່າຍເງິນຄ່າຊຸມຄ່າເຊົ່າເພິ່ນ. ດີໃຈນຳເນາະ ປະຕູເນາະ. ໃຈ ເຈົ້າ ໂດຍ ໂອເຄ ເອົ້າ ໄປໃສພີ່ນ້ອງເອີຍ ດຽວທາງບ່າວແສງຂໍຕົວຈົບຄລິບໄວ້ສ່ຳນີ້ກ່ອນ ດຽວຈັ່ງໂອ້ລົມກັນໃໝ່ເນາະ. ດຽວເຮົາຈະຈ່າຍເງິນຄ່າຊຸມຄ່າເຊົ່າເພິ່ນກ່ອນຈັກໜ້ອຍເນາະ. ພີ່ນ້ອງເອີຍ ຄ່າເຊົ່ານີ້ກໍ 900,000 ພີ່ນ້ອງເອີຍ. ກໍຂອບມຸກຂອບໃຈທາງອາຈານເພິ່ນ ເພິ່ນເຕັ້ນເພິ່ນແລ່ນ ເພິ່ນຫາຊຸມຫາເສົາມາໃຫ້ ກໍຖືວ່າຄົບແລ້ວເກົ້າເສົາເນາະ ຄືໂຕເຮືອນນະຫົກ ແລ້ວກໍມັນຈະມີກໍເກີຍອອກມາແລ້ວ ໝ່ອງເຊຍລາວນັ່ງຢູ່ຫັ້ນນະ ພີ່ນ້ອງເອີຍເນາະ. ກໍເລີຍເອົາເປັນເກົ້າເສົາເນາະ ປະມານນັ້ນແຫຼະ ພີ່ນ້ອງເອີຍ. ໄປຊະ ປະມານນີ້ແຫຼະ ພີ່ນ້ອງເອີຍເນາະ. ກະນີ້ກໍຈະເປັນໝ່ອງຢູ່ໝ່ອງເຊົາ ທາງແມ່ຕູ້ເພິ່ນກະໄດ້ມຸງໄດ້ຫຍັງແລ້ວເນາະ ໄດ້ມຸງໄດ້ຫຍັງເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍ. ນີ້ ເພິ່ນມຸງໃໝ່ແລ້ວ ພີ່ນ້ອງເອີຍ. ຕອນນີ້ກໍລົດເພິ່ນກຳລັງແປງທາງເນາະ. ເອົາ ໂອເຄແລ້ວ ພີ່ນ້ອງເດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ແລ້ວກໍຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນຫຼາຍໆ ທີ່ຊ່ອຍໆເຂົ້າມາ. ຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງເດີເນາະ. ທາງແມ່ຍາຍຕາກໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງເນາະ ໃຫ້ຢູ່ດີມີແຮງ ອາຍຸໝັ້ນຂວັນຍືນເດີແມ່ເດີເນາະ. ຊ່ອຍໆເຂົ້າມາກະ ເດີນທາງໄປໃສມາໃສກໍຂໍໃຫ້ຕະຫຼອດປອດໄພທຸກເສັ້ນທາງເດີເນາະ. ເອົາ ລຳລາໄປກ່ອນ ພີ່ນ້ອງເອີຍ. ສະບາຍດີເດີ ພີ່ນ້ອງເດີ.